ກອງປະຊຸມຄົບຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຄັ້ງທີ 2 ສະໄໝທີ 4 ໄດ້ຈັດຂຶ້ນໃນວັນທີ 15 ກໍລະກົດ 2026 ໂດຍການເປັນປະທານຂອງສະຫາຍ ສິນນະກອນ ພົມມະສິດ ຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມແຫ່ງຊາດ, ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ, ເຂົ້າຮ່ວມຂອງສະຫາຍ ຫຸມແພງ ສີສົມບັດ ເລຂາທິການສູນກາງຊາວໜຸ່ມຄະນະພັກນະຄອນຫຼວງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ມີບັນດາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ຮອງປະທານຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແລະ ມີບັນດາຂະແໜງການຕ່າງໆຂອງຄະນະຊາວໜຸ່ມນະຄອນຫຼວງວຽງຈັນເຂົ້າຮ່ວມ. ໃນໂອກາດນີ້, ສະຫາຍນາງ ວັນເພັງ ຄຳມະວົງ ຮອງປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໄດ້ກ່າວວ່າ, ໃນໄລຍະ 1 ປີທີ່ຜ່ານມາ, ສະມາຄົມນັກທຸລະກິດໜຸ່ມນະຄອນຫຼວງ ໄດ້ມີການປະສານສົມທົບ ແລະ ຂໍທິດຊີ້ນຳຢ່າງໃກ້ຊິດຕິດແທດ ຮ່ວມກັບຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ເພື່ອສ້າງ ແລະ ຂະຫຍາຍສະມາຊິກຂອງສະມາຄົມໃຫ້ນັບມື້ນັບເຕີບໃຫຍ່ຂຶ້ນເລື້ອຍໆ. ຄຽງຄູ່ກັນນັ້ນ, ການປະຕິບັດວຽກງານວິຊາສະເພາະ, ການລົງທຶນ ແລະ ການສົ່ງເສີມຂະບວນການປະກອບສ່ວນຊ່ວຍເຫຼືອສັງຄົມ, ສະມາຄົມໄດ້ເອົາໃຈໃສ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດລວມຂອງພັກ, ລັດ, ເວົ້າລວມ, ເວົ້າສະເພາະກໍຄື ຂະບວນການພັດທະນາວຽກງານຊາວໜຸ່ມເຍົາວະຊົນໃນທົ່ວນະຄອນຫຼວງວຽງຈັນ ດ້ວຍຄວາມເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງຕະຫຼອດມາ, ເຊິ່ງມັນສະແດງອອກໃນຜົນງານຫຼາຍດ້ານທີ່ມີລັກສະນະພົ້ນເດັ່ນ ເຊັ່ນ ເປັນກຳລັງແຮງປະກອບສ່ວນຊຸກຍູ້ງົບປະມານຕໍ່ການພັດທະນາ ແລະ ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍກິດຈະກຳ, ນັບແຕ່ຂັ້ນສູນກາງ, ນະຄອນຫຼວງ, ເມືອງ ແລະ ບ້ານ. ຈາກຜົນງານການເຄື່ອນໄຫວວຽກງານດັ່ງກ່າວ ເຮັດໃຫ້ສະມາຄົມນັກທຸລະກິດໜຸ່ມມີຜົນງານພົ້ນເດັ່ນ ແລະ ໄດ້ຮັບການຍ້ອງຍໍປະເພດຕ່າງໆ ເຊັ່ນ ໄດ້ຮັບການຍ້ອງຍໍຊາວໜຸ່ມຂັ້ນສູນກາງ ຫຼຽນກາແຮງງານ 65 ປີ ໜຶ່ງໃບ, ໄດ້ຮັບການຍ້ອງຍໍປະເພດບຸກຄົນ 28 ສະຫາຍ, ຍິງ 6 ສະຫາຍ ແລະ ຫຼຽນຊາວໜຸ່ມຕະລຸມບອນຈຳນວນ 9 ສະຫາຍ. ນອກຈາກນີ້ຍັງໄດ້ຮັບໃບຍ້ອງຍໍຈາກທ່ານເຈົ້າຄອງນະຄອນຫຼວງວຽງຈັນ ໜຶ່ງໃບ ປະເພດກົມກອງ ແລະ ຍ້ອງຍໍຈາກຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ 30 ສະຫາຍ. ຈາກນັ້ນໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງແບ່ງຄວາມຮັບຜິດຊອບໃຫ້ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງປະທານ ແລະ ຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນຕື່ມອີກ.